ໄດ້ມຸງເນາະ ມຸງ 2 ວັນແລ້ວ 3 ວັນກໍບໍ່ແລ້ວ ຝົນຕົກ ຕົກມື້ນີ້ບໍ່ໄດ້ໄປ ບໍ່ໄດ້ມຸງເລີຍມື້ນີ້ ບໍ່ໄດ້ເຮັດເລີຍມື້ນີ້ ບໍ່ໄດ້ເຮັດແນ່ນອນ ໃຜກໍບໍ່ກ້າຂຶ້ນ ກ້າຢູ່ ແຕ່ວ່າມັນປຽກ ມັນປຽກແດ່ ກໍມື່ນແດ່ນະ ປົນໆກັນ. ໃຫ້ບ່າວເຟີນຈັດການ ແຮງໆ. ເຮົາໄດ້ນັ່ງຊື່ໆ ເຮົາກໍບໍ່ເຈັບ. ໂອເຄເນາະພີ່ນ້ອງ ຕອນນີ້ບ່າວຝົນກໍໄດ້ເອົາໄມ້ມາສົ່ງຢູ່ທີ່ບ້ານໜອງຫານເນາະ ໄມ້ແປ້ນລົມ ຫຼືວ່າໄມ້ປານລົມ ປານລົມທາງຂ້າງນີ້ແຫຼະ. ຕອນເຊົ້ານີ້ບ່າວຝົນແລ້ວກໍບ່າວເຈັບກໍໄດ້ອອກໄປຊື້ສັງກະສີ ທີ່ວ່າມັນຍັງບໍ່ພໍ ກໍເລີຍໄດ້ອອກໄປຊື້ຕື່ມອີກເນາະພີ່ນ້ອງ. ເອົ້າ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນ ແລະ ຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບ ບ່າວຝົນກໍຂໍຂອບອົກຂອບໃຈ. ມື້ນີ້ກໍເຊົ້າມື້ວັນທີ 26 ຕຸລາຄົມ ປີ 2025 ຕື່ນເຊົ້າມາກະຝົນຕົກເນາະພີ່ນ້ອງ. ມື້ນີ້ຖືວ່າຊ່າງເພິ່ນກະບາງເທື່ອກະບໍ່ໄດ້ມາ ເພາະວ່າຝົນຕົກ ຝົນຕົກແລ້ວມັນປຽກ ເຮົາຊິຂຶ້ນໄປບ່ອນສູງມັນກະບໍ່ໄດ້ ຢ້ານເນາະພີ່ນ້ອງ. ເອົາ ເປັນຈັ່ງໃດບ່າວຝົນກໍຊິອັບເດດອີກເທື່ອໜຶ່ງເນາະ ໃຫ້ພໍ່ໃຫ້ແມ່ໄດ້ເບິ່ງ ເພາະວ່າທາງໄມ້ນີ້ບ່າວຝົນກໍມາສົ່ງເປັນທີ່ຮຽບຮ້ອຍແລ້ວ ຕອນນີ້ກໍຮອດເຮືອນໜອງຫານແລ້ວ ກໍດຽວບ່າວຝົນກໍຊິອັບເດດໄວ້. ເອົາ ເປັນຈັ່ງໃດກໍໄປເບິ່ງໄປຊົມກັນເນາະພີ່ນ້ອງ. ເຮັດໄດ້ບໍ່? ບໍ່ໄດ້ແລ້ວ ຝົນຕົກຂຶ້ນບໍ່ໄດ້ ຊ່ວງຈັ່ງຄົນອື່ນໄປເຮັດໄດ້. ໂດຍ ໂດຍ ບໍ່ເຮັດກໍໄດ້ ຝົນຕົກມັນສ່ຽງພີ່ນ້ອງເອີຍ ບໍ່ແນະນຳ. ແມ່ນ ທາງໃດກໍອີ່ຕົນຫັ້ນແຫຼະ. ງ່າຍບໍ່ ເຮົາໄດ້ນັ່ງຊື່ໆ ເຮົາກໍບໍ່ເຈັບ. ເອົາໄມ້ປັ່ນລົມຂຶ້ນພີ່ນ້ອງເນາະ ສາຍໄຟເດີອ້າຍ. ເອື້ອຍບໍ່ເພິ່ນ ທ່ານຂັບອີແຕນແລ້ວ ລຳບາກຂັບອີແຕນ. ຮຽບຮ້ອຍນະພີ່ນ້ອງ. ບໍ່ເພິ່ນໄປສົ່ງບໍ່? ບໍ່ເພິ່ນຂັບອີແຕນເດ້. ບໍ່ເຈັບໄປສົ່ງໄດ້ບໍ່? ຂັບລົດບໍ່ເປັນ. ຢັບປະ. ໂທ້ ທາງນ້ອງຮານແບກບັດນີ້ ແມ່ນ້ອງຮານກໍແບກບັດນີ້. ເອົາ ຮານ ຄືນີ້. ປານໃດບັດນີ້ ເຮືອນບໍ່ໄດ້ມຸງ ມຸງ 2 ວັນແລ້ວ 3 ວັນກໍບໍ່ແລ້ວ ຝົນຕົກ. ຝົນຕົກມື້ນີ້ບໍ່ໄດ້ໄປ ບໍ່ໄດ້ມຸງເລີຍມື້ນີ້ ບໍ່ໄດ້ເຮັດເລີຍມື້ນີ້. ບໍ່ໄດ້ເຮັດແນ່ນອນ ໃຜກໍບໍ່ກ້າຂຶ້ນ ກ້າຢູ່ ແຕ່ວ່າມັນປຽກ ມັນປຽກແດ່ກໍມື່ນແດ່ນະ ປົນໆກັນ. ໃຫ້ບ່າວຝົນຈັດການ ແຮງໆ ແຮງແຮງ. ນ້ອງເດີມວ່າ ນ້ອງເດີມວ່າແຂງແຮງ ຮັກຈັ່ງແຮງ. ນ້ອງເດີມນີ້ເຮົາຊວນຢູ່ໄປຖ່າຍຄລິບມາທາງນີ້ ແຕ່ວ່ານ້ອງເດີມລາວຄາວຽກນຳເດ້. ບໍ່ແມ່ນວ່າບໍ່ຊວນເດີ ເຮົາກໍຊວນກັນ ພໍໄດ້ຄລິບອີ່ຫຍັງນະ ແຕ່ວ່ານ້ອງເພິ່ນບໍ່ວ່າງ ນ້ອງເພິ່ນວ່າ ກໍເລີຍບໍ່ໄດ້ໄປນຳກັນນະ ໄປກັບບ່າວຝົນນີ້ແຫຼະ ສອງຄົນນະ. ສະບາຍດີເທື່ອໜຶ່ງ. ໄປພັກຜ່ອນ. ຝົນຕົກມື້ນີ້ບໍ່ໄດ້ດຳເນີນເລີຍ. ຝົນຕົກ ຝົນຕົກ. ສະບາຍດີນ້ອງຮານ. ໂດຍ ສະບາຍດີບ່າວຝົນ. ພັກຜ່ອນ. ຄັບ ສະບາຍດີນ້ອງຮານ. ໂດຍ ສະບາຍດີເດີບ່າວຝົນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ຕື່ນເຊົ້າມານີ້ກໍຝົນຕົກເນາະ. ໂດຍ. ເລື່ອນອີກມື້ໜຶ່ງນ້ອງຮານ ຈາກທີ່ວ່າຊ່າງເພິ່ນກຳນົດສອງມື້ແລ້ວ ມຸງຫຼັງຄານີ້ ກໍເພີ່ມອີກມື້ໜຶ່ງ ເປັນສາມມື້ອີກ ເພາະມື້ນີ້ທາງຊ່າງເພິ່ນບໍ່ໄດ້ມາ. ກໍຄືເຫັນນີ້ແຫຼະພີ່ນ້ອງ ສະພາບອາກາດ ໜາວບໍ່? ບໍ່ເອື້ອອຳນວຍ ຝົນຕົກ ປາໂທ້ ບໍ່ເຈັບສະບາຍ. ໂດຍ ໂດຍ ໂດຍ. ໄດ້ ຮະ? ແຕງ ແຕງໜ້ອຍໜຶ່ງ ຄອບຄົວ. ຖືວ່າຄົບເບິດເນາະພີ່ນ້ອງ ສັງກະສີລົບ ແລ້ວກະສັງກະສີນີ້ ນີ້ໆໆ ສັງກະສີ ບ່າວຝົນກັບບ່າວເຈັບໄປຊື້ວານນີ້. ສັງກະສີ ແລ້ວກະ ນີ້ໆ ຕອນເຊົ້າ ບ່າວຝົນກັບບ່າວເຈັບອອກໄປຊື້ຢູ່ຕະຫຼາດ ບໍ່ແມ່ນຢູ່ຕະຫຼາດ ຢູ່ໂຮງງານ. ມາຕັດຢູ່ໂຮງງານເລີຍ. ແມ່ນ ມື້ເຊົ້ານີ້ ມື້ເຊົ້າໄປ ແລ້ວກໍເຫຼັກຕະປູອີກຖົງໜຶ່ງ ແຕ່ວ່າຕອນເຊົ້າມາອີກກໍໄປເອົາໄມ້ນຳຊ່າງເນາະ ຢູ່ເຮືອນຊ່າງ ເພາະວ່າເພິ່ນ ໄປທ່ຽວມາຢູ່ ລົດບໍ່ຂົນ ເພາະວ່າເພິ່ນບໍ່ມີລົດ ກໍເລີຍໄດ້ມາສົ່ງ. ແຕ່ວ່າເຮືອນນີ້ກໍຄືເກົ່າເນາະພີ່ນ້ອງ ມື້ນີ້ທາງຊ່າງເພິ່ນບໍ່ໄດ້ມາ ເນື່ອງຈາກວ່າຝົນຕົກນີ້ແຫຼະ. ແຕ່ມື້ອື່ນກໍບໍ່ຮູ້ວ່າເພິ່ນຊິມາບໍ່ ຢ້ານຝົນຕົກອີກ. ມີແຕ່ອະນາໄມ ຍິນບໍ່ນ້ອງຮານ? ມີແຕ່ອະນາໄມບ່ອນນີ້ ຈູດ. ໄປເອົາໄປສົ່ງມັນບໍ່ໄດ້ເນາະ. ຢູ່ນີ້ມັນກໍບໍ່ ປຽກເນາະ ສີຟ້າ ສີຟ້າສົດໃສເພິ່ນວ່າ. ມັນກັນມັນບໍ່ຮ້ອນ ສີຟ້າ. ຈັ່ງວ່າເດ້ ມັນກັນຄວາມຮ້ອນ ວ່າຝົນ ຖາມບໍ່ເຈັບ ມັນເປັນອັນໃດ? ເອົາ ອະທິບາຍແດ່. ຕົວນີ້ບໍ່? ແມ່ນ ຂອງໃຫ້ຖາມບໍ່ເຈັບ ເບິ່ງບໍ່ຝົນຊິຖາມ. ແມ່ນ ມັນເປັນອັນໃດຄືວ່າສີຟ້າມັນຈັ່ງບໍ່ຮ້ອນ? ມັນບໍ່ຮ້ອນ ມັນຮົ່ມ ມັນຄືກົກໄມ້ຫັ້ນເດ້ ກົກໄມ້ມັນກໍສີຂຽວ ສີຟ້າ. ບໍ່ໄດ້ແລ້ວ ບໍ່ໄດ້ແລ້ວ ອະທິບາຍ. ເອົ້າ ເຮົາກໍຄິດແບບເຮົາເອົາຈາກຊີວິດຈິງເດ້ ຈະໄປຢູ່ໃນຮົ່ມໄມ້ອີ່ຫຍັງ ມັນກໍບໍ່ຮ້ອນ. ຄັນທຽບແນວນັ້ນ ບໍ່ຝົນກໍບໍ່ຈັກຊິວ່າແລ້ວຊັ້ນ ບໍ່ເປັນຊິຖາມແລ້ວຊັ້ນ. ມັນເປັນສີດຳມັນຮ້ອນ. ສີດຳ. ຈັ່ງວ່າແຫຼະ. ບໍ່ແມ່ນດອກ ເຂົາເກັບເວົ້າມົ້ວເລີຍ ບໍ່ຕ້ອງເຊື່ອເດີ. ມັກບໍ່ນ້ອງຮັນ ສີຟ້າ? ຄວາມເຊື່ອສ່ວນບຸກຄົນ. ມັກ. ມັກ ແຕ່ບ່າວຝົນກໍຍັງມັກ ມັກສີຟ້າ ສີຟ້າສົດໃສ. ໄປ. ບໍ່ເຈັບ ຄັນບໍ່ເຈັບເຮັດເຮືອນນີ້ ເອົາສັງກະສີ ສີຊົມພູເນາະ ບໍ່ເຈັບ. ນ້ອງເດີມບໍ່? ແມ່ນ ຄັນວ່ານ້ອງເດີມກັບເຈົ້າມີເຮືອນມານີ້ເນາະ. ນ້ອງເດີມມີແລ້ວເຮືອນ ນ້ອງເດີມ. ແບບສີຊົມພູເບິດຫຼັງເລີຍນະ ແບບສັງກະສີບໍ່ ແລ້ວກໍແອ້ມສີຊົມພູເບິດ ບ່ອນນອກບ່ອນນອນ ຜ້າປອກຜ້າປູ ສີຊົມພູທັງໃຈທັງເຮືອນທັງຫຼັງ. ເຮັດນຳໃຜ? ເຮັດເຮືອນ. ເຮັດນຳນ້ອງເດີມຫັ້ນແຫຼະ. ນຳນ້ອງເດີມ. ແມ່ນ ນ້ອງເດີມບໍ່ເຈັບຫັ້ນເດ້. ໂອ້ຍ ນ້ອງເດີມມີເຮືອນແລ້ວ. ບໍ່ ກໍເຮັດອີກຫຼັງທີສອງ ແບບຫຼັງແບບວ່າ ໂອ້ ໂຕເຮືອນ ເຮືອນຫໍ ເຮືອນນີ້ເດ້. ແມ່ນ. ເຮືອນດິນນະ. ແລ້ວແຕ່ ແຕ່ວ່າເຮືອນແບບເຮືອນນຳກັນຂອງຜູ້ເຈົ້າ. ຕົວຢ່າງວ່າບ່າວເຈັບແຕ່ງງານນີ້ ບ່າວຝົນຊິອອກຊ່ອຍບໍ່? ໄດ້ອອກຊ່ອຍໃນເປັນເຫື່ອແຮງບໍ່ ຫຼືວ່າແນວໃດ? ເງິນຄຳ. ເງິນນີ້ແຫຼະ ເງິນນີ້ແຫຼະ. ຄັນວ່າເງິນບໍ່ກໍບໍ່ຮູ້ ບາງເທື່ອມີມື້ທີ່ວ່າ ບາງເທື່ອມື້ທີ່ວ່າບ່າວຝົນບໍ່ມີໃນມື້ນັ້ນ ສົມມຸດວ່າ ບໍ່ມີກໍຕ້ອງມີຫັ້ນແຫຼະ ຢືມ ກູ້ ກູ້ ກູ້ຢືມ. ເຈົ້າຊິອອກຊ່ອຍແນວອື່ນເອົາ. ງົວໂຕໜຶ່ງ. ບໍ່. ງົວຈະຫຼາຍໂຕເດ້. ໄກ່ໂຕໜຶ່ງ. ໜ້ອຍໂພດ. ບໍ່ ບໍ່ໄດ້ໜ້ອຍ. ໄກ່ຕີ. ບໍ່. ໄກ່ຫຍັງ? ໄກ່ອີ່ຫຍັງລະ ໂຕສູງໆ ໄກ່ນົກກະຈອກເທດບໍ່? ໄກ່ງວງ. ເອີ ໄກ່ງວງ. ໂອ້ ຫາໃຫ້ມັນໄດ້ກ່ອນ. ເວົ້າບໍ່ໄດ້ເນາະ ບາງເທື່ອກໍຊິຊື້ຊ້າງໂຕໜຶ່ງ ສຽດອີກໄດ້. ໂອເຄ ໂອເຄ ບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງ. ນ້ອງຮານ ເຈົ້າໂທຫານ້ອງເດີມມື້ຄືນນີ້ລະວ່າແນວໃດ? ເຈົ້າໂທຫານ້ອງເດີມມື້ຄືນນີ້ລະວ່າແນວໃດ? ກໍໄດ້ວ່າແນວໃດ ເຮົາກໍ ໂທລົມເປັນຊົ່ວໂມງຢູ່. ບໍ່ ເຮົາກໍເວົ້າເລື່ອງນີ້ແຫຼະ ຂ່າວດີ. ເອີ ຂ່າວດີ. ຂ່າວດີໃຫ້ນ້ອງເດີມ. ເຫັນຄາຊາຍຢູ່ດອກ ມື້ຄືນນີ້ນອນນຳກັນ. ອໍ ບໍ່ແມ່ນ ບໍ່ແມ່ນຄາຊາຍ ຈຸບແມ່ພິມ. ບໍ່ ຫຼັງຈາກນັ້ນສອດແຈ້ງ. ຫຼັງຈາກນັ້ນນີ້ຍັງເຮົາລືມວາງສາຍເບິດຄືນ ຈົນຮອດຕອນເຊົ້າ ບັດລຸກໄປເຂົ້າຫ້ອງນ້ຳ ເອົ້າ ບໍ່ທັນວາງສາຍຊ້ຳ. ແມ່ໄປປະເລີຍ ລັບປະເບິດ. ໄດ້ແລ້ວ ໄປ ໄປຖ້າຢູ່ລົດບໍ່ເຈັບ. ໄປ ໄປ ບໍ່ທົນຊິກັບ ກັບກ່ອນ. ໂດຍ. ໂດຍ. ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ພໍດີຕັນ ນີ້ ບ່າວຝົນແມັດ 60 ແຕ່ວ່າເຮືອນນີ້ແມັດ 50 ປາຍ. ອັນນ້ອງນີ້ແມັດ 42. ເອົ້າ ພໍ່ພີ່ນ້ອງ ມື້ນີ້ກະບ່າວຝົນ ແລ້ວກະບ່າວເຈັບກະມາອັບເດດຄືເກົ່າ ມາອັບເດດແຕ່ເຊົ້າໆ ພ້ອມເມັດຝົນ ເພາະວ່າມື້ນີ້ຝົນກະຕົກແຕ່ເຊົ້າໆເນາະ ພາຍຸເຂົ້າ ອັນນີ້ ພາຍຸເຂົ້າທາງພາກໃຕ້. ເອົາ ເອົາໃໝ່ ບ່າວເຈັບ ພາຍຸເພິ່ນເຂົ້າ ພາຍຸເຂົ້າທາງພາກໃຕ້ຂອງລາວເຮົາ. ຊິເຮັດຈັ່ງໃດ ຊ່າງເພິ່ນກໍບໍ່ໄດ້ມາເນາະມື້ນີ້. ໂດຍ. ຢາກກົ້ມໆແດ່ ເພາະວ່າມັນຕ່ຳກັບອັນ ຊ່າງບໍ່ໄດ້ມາເນາະພີ່ນ້ອງມື້ນີ້ ເພາະວ່າຝົນກໍຕົກ. ທາງຊ່າງເພິ່ນກໍເຮັດບໍ່ໄດ້ ຝົນຕົກເນາະ ຢ້ານປຽກ ແລ້ວກໍເພາະວ່າເຮັດເຮືອນມັນຕ້ອງໃຊ້ໄຟຟ້າເນາະພີ່ນ້ອງ ຕ້ອງໃຊ້ໄຟ ໃຊ້ອັນນີ້ອັນນັ້ນເນາະ ເປັນເຄື່ອງຈັກເບິດ. ມັນກໍເລີຍເຮັດບໍ່ໄດ້ ມີແຕ່ວ່າມື້ອື່ນ ຫຼືວ່າມື້ຮື ທາງຊ່າງເພິ່ນກໍ ຄັນວ່າຝົນເອື້ອນຕອນແລງເພິ່ນກໍຊິດຳເນີນ. ສຽງໄດ້ ເຮືອນກໍສ່ຳເກົ່ານີ້ແຫຼະ ມີແຕ່ວ່າບ່າວຝົນກັບບ່າວເຈັບກໍມາຊື້ແປ້ນ ເອົາແປ້ນມາສົ່ງ ແລ້ວກໍໄປຊື້ສັງກະສີເພີ່ມອີກຕອນເຊົ້ານີ້ ແຕ່ເຊົ້າໆນີ້. ບໍ່ມີຫຍັງ ກໍສ່ຳເຫັນນີ້ ສ່ຳບ່າວຝົນຖ່າຍໃຫ້ເບິ່ງ. ເອົ້າ ມີແຕ່ບ່າວຝົນ ແລ້ວກໍບ່າວເຈັບ ກໍຊິຂໍເດີນທາງກັບບ້ານກ່ອນເນາະພີ່ນ້ອງ. ກັບບ້ານ ບ້ານຢູ່ນີ້ ແຕ່ວ່າຊິກັບເຮືອນ. ໂດຍ. ກັບເຮືອນກໍປະມານຢູ່ຫຼັກໜຶ່ງ ຫຼັກປາຍປະມານນີ້ ແຕ່ເຮືອນນ້ອງຮານໄປຫາເຮືອນຂອງບ່າວຝົນເນາະພີ່ນ້ອງ. ບ່າວຝົນກໍຢາກໃຫ້ມັນແລ້ວໄວນີ້ແຫຼະ ແຕ່ມັນດ້ວຍສະພາບອາກາດບໍ່ເອື້ອອຳນວຍນີ້ແຫຼະ ບໍ່ສະດວກເນາະພີ່ນ້ອງ ກໍເລີຍໄດ້ຍຸຕິມື້ນີ້. ກິນເຂົ້າແລ້ວບໍ່ນ້ອງຫານ? ກິນແລ້ວ. ໄດ້ຫຍັງກິນເຊົ້ານີ້? ໝາກແຕງ. ໝາກແຕງ? ໂດຍ. ເອົາມາໃສໝາກແຕງ? ຊື້ບໍ່ ຫຼື ໂດຍ ຊື້. ຊື້ຢູ່ບ້ານເຮົານີ້ບໍ່? ໂດຍ. ມື້ນີ້ມີແຕ່ອັບເດດແນວນີ້ແຫຼະ ຕອນແລງບາງເທື່ອອ້າຍກໍບໍ່ໄດ້ມາ. ໂດຍ. ເພາະວ່າເຮົາບໍ່ໄດ້ເຮັດເດ້ ຍັງສ່ຳເກົ່າຢູ່. ເອົ້າ ພີ່ນ້ອງ ມີແຕ່ບ່າວພົນກໍຊິກັບບ້ານ ແລ້ວກໍກ່ອນອື່ນໝົດ ບ່າວພົນກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທາງຝັ່ງໄທ ແລ້ວກໍຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວພົນແຕ່ຕົ້ນຈົນຈົບ. ບ່າວພົນກໍຂໍອວຍພອນໃຫ້ທັງແມ່ໆ ແລະ ເອັຟຊີທຸກໆຄົນ ຈົ່ງມີສຸຂະພາບແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ໃຫ້ລ່ຳໃຫ້ລວຍ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ອາຍຸໝັ້ນຂວັນຍືນເດີ ສາທຸ. ສາທຸ. ເອົ້າ ມີແຕ່ບ່າວພົນແລ້ວກໍບ່າວເຈັບກໍຊິເດີນທາງກັບເຮືອນກ່ອນເນາະພີ່ນ້ອງ. ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວພົນຂໍກ່າວຄຳວ່າສະບາຍດີເດີ. ໂດຍ ບາຍບາຍ. ມຶງເປີດ.